ໃນຕອນບ່າຍຂອງວັນທີ 29 ພຶດສະພາ 2025 ໄດ້ຈັດພິທີເຊັນບົດບັນທຶກການຮ່ວມມື ຫຼື MOU ລະຫວ່າງກະຊວງການເງິນ ໂດຍຕາງໜ້າກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ ຫຼື ຄລປ ຮ່ວມກັບກຸ່ມບໍລິສັດຫຼັກຊັບ ຄື ບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ບໍລິສັດຫຼັກຊັບ ທຄຕລ ກທ ຈຳກັດ, ບໍລິສັດຫຼັກຊັບລາວຈີນມະຫາຊົນ ແລະ ບໍລິສັດຫຼັກຊັບ APM ລາວຈຳກັດ. ການລົງນາມຮ່ວມມືໃນຄັ້ງນີ້ແມ່ນເປັນການປະຕິບັດຕາມທິດຊີ້ນຳຂອງທ່ານລັດຖະມົນຕີກະຊວງການເງິນ ຄັ້ງວັນທີ 11 ມີນາ 2025 ຕໍ່ກັບຜົນການຄົ້ນຄວ້າສືບຕໍ່ເຊັນບົດບັນທຶກການຮ່ວມມືຮ່ວມກັບກຸ່ມບໍລິສັດຫຼັກຊັບ ແລະ ຂໍ້ຕົກລົງວ່າດ້ວຍການມອບສິດໃຫ້ກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ ສືບຕໍ່ເຊັນບົດບັນທຶກການຮ່ວມມືຮ່ວມກັບກຸ່ມບໍລິສັດຫຼັກຊັບ ສະບັບເລກທີ 0693/ກງ ລົງວັນທີ 12 ມີນາ 2025 ໂດຍການລົງນາມຂອງທ່ານ ໄພທູນ ທ່ຽງລະໄມ ຫົວໜ້າກົມຄຸ້ມຄອງວິສາຫະກິດ ລະດົມທຶນ ແລະ ການປະກັນໄພ, ທ່ານ ປອ ເທບສະຫວັນ ກິດຕິຍະວົງ ຜູ້ອຳນວຍການບໍລິສັດຫຼັກຊັບ ທຄຕລ ກທ ຈຳກັດ, ທ່ານນາງ ວິໄລທອງ ທຳມະວົງສາ ຜູ້ອຳນວຍການບໍລິສັດຫຼັກຊັບ LDB ຈຳກັດຜູ້ດຽວ, ທ່ານ ລິນລີ ຜູ້ອຳນວຍການບໍລິສັດຫຼັກຊັບລາວຈີນມະຫາຊົນ ແລະ ທ່ານນາງ ປຸນຍະນຸດ ຈັນທະສອນ ຜູ້ຊ່ວຍຜູ້ອຳນວຍການຝ່າຍບໍລິຫານບໍລິສັດຫຼັກຊັບ APM ລາວຈຳກັດ. ການເຊັນບົດບັນທຶກ MOU ໃນຄັ້ງນີ້ແມ່ນເປັນການສືບຕໍ່ການຮ່ວມມືສອງຝ່າຍ ທີ່ໄດ້ຄົບກຳນົດເວລາ 2 ປີແລ້ວ ຕາມທີ່ໄດ້ລະບຸໄວ້ໃນບົດບັນທຶກ MOU ສະບັບລົງວັນທີ 24 ພະຈິກ 2021 ເພື່ອໃຫ້ວຽກງານມີຄວາມຕໍ່ເນື່ອງ ແລະ ສາມາດປະເມີນຜົນທີ່ໄດ້ໄປຜັນຂະຫຍາຍໃຫ້ສອດຄ່ອງຕາມເປົ້າໝາຍ ໃນການຈັດຕັ້ງປະຕິບັດສ້າງຄວາມເຂັ້ມແຂງໃຫ້ແກ່ບັນດາວິສາຫະກິດລະດົມທຶນ ໃນວຽກງານການປະເມີນມູນຄ່າຮຸ້ນໃຫ້ກັບບັນດາວິສາຫະກິດລະດົມທຶນ ທີ່ມີຈຸດປະສົງໃນການປັບປຸງໂຄງສ້າງວິສາຫະກິດ ຫຼື ຊອກຫາຄູ່ຮ່ວມຍຸດທະສາດ, ລວມທັງວຽກງານການຈັດບຸລິມະສິດໃຫ້ແກ່ບັນດາວິສາຫະກິດລະດົມທຶນທີ່ມີເງື່ອນໄຂ ແລະ ຄວາມພ້ອມ, ປັບປຸງ ແລະ ຊຸກຍູ້ສົ່ງເສີມໃຫ້ແກ່ບັນດາວິສາຫະກິດລັດ ສາມາດເຂົ້າຈົດທະບຽນໃນຕະຫຼາດຫຼັກຊັບລາວໄດ້. ສຳລັບຄາດໝາຍຜົນທີ່ໄດ້ຮັບໃນການຮ່ວມມືໃນຄັ້ງນີ້ ແມ່ນເພື່ອຮັບປະກັນໃຫ້ລັດວິສາຫະກິດມີຄວາມເຂັ້ມແຂງ, ດຳເນີນງານຖືກຕ້ອງກັບເປົ້າໝາຍ, ເພື່ອຫຼຸດຜ່ອນການແບກຫາບຂອງລັດຖະບານຕໍ່ໜີ້ສິນສາທາລະນະ, ຮັບປະກັນໃຫ້ການຄຸ້ມຄອງ ແລະ ການນຳໃຊ້ຊັບສິນຂອງລັດໃນລັດວິສາຫະກິດໃຫ້ເກີດຜົນປະໂຫຍດສູງສຸດ ແລະ ຈະເປັນການຊ່ວຍໃຫ້ລັດຖະບານໃນການກຳນົດນະໂຍບາຍ ແລະ ລະບຽບການຕ່າງໆ ໃນການປັບປຸງວິສາຫະກິດລະດົມທຶນຢ່າງຮອບດ້ານໃຫ້ມີຜົນສຳເລັດ ແລະ ການດຳເນີນທຸລະກິດຍືນຍົງ ຕາມແນວທາງການຄຸ້ມຄອງວິສາຫະກິດລະດົມທຶນໃນໄລຍະໃໝ່ ເພື່ອສ້າງໃຫ້ເປັນເສົາຄ້ຳດ້ານເສດຖະກິດຂອງປະເທດ.